ສະບາຍດີທຸກໆຄົນ. ມື້ນີ້ເຮົາຈະມາເວົ້າເລື່ອງກ່ຽວກັບ ຂັ້ນຕອນການກະກຽມກ່ອນການນັດເຂົ້າສຳພາດຂໍວີຊາຖາວອນມາອາເມລິກາ. ເຊິ່ງໃນມື້ນີ້ເຮົາຈະຂໍເວົ້າຂັ້ນຕອນທີໜຶ່ງ ແມ່ນ ການກວດສຸຂະພາບກ່ອນມື້ນັດເຂົ້າສຳພາດຢູ່ສະຖານທູດອາເມລິກາປະຈຳຢູ່ນະຄອນຫຼວງວຽງຈັນ. ເຊິ່ງເຮົາຈະຕ້ອງກະກຽມຫຍັງແດ່ ແລະ ມີຄ່າໃຊ້ຈ່າຍເທົ່າໃດນັ້ນ? ຖ້າໃຜຢາກຮູ້ ກໍຂໍໃຫ້ທຸກຄົນຕິດຕາມຊົມໄດ້ເລີຍ. ສະບາຍດີທຸກໆຄົນ, ສະບາຍດີເນາະ ຈາກແຄລິຟໍເນຍເນາະ. ສຳລັບວິດີໂອໂຕນີ້ເນາະ ກໍຈະມາຕໍ່ຈາກວິດີໂອຊຸດກ່ອນ ທີ່ເວົ້າກ່ຽວກັບການເຮັດວີຊາມາອາເມລິກາ ແລະ ວິດີໂອຊຸດກ່ອນເນາະ ແມ່ນເວົ້າກ່ຽວກັບວ່າ ໃນມື້ທີ່ເຮົາໄດ້ຮັບຂ່າວດີຈາກສະຖານທູດອາເມລິກາ ວ່າໃຫ້ກະກຽມຕົວເພື່ອມາສຳພາດຂໍວີຊາມາອາເມລິກາເນາະ ວ່າເຮົາຮູ້ສຶກແນວໃດ ແລະ ສຳລັບມື້ນີ້ເນາະ ມື້ນີ້ແມ່ນເຮົາຈະອະທິບາຍວ່າ ຫຼັງຈາກທີ່ເຮົາໄດ້ຮັບຈົດໝາຍເພື່ອນັດສຳພາດຈາກສະຖານທູດແລ້ວ ເຮົາຕ້ອງໄດ້ກະກຽມຫຍັງແດ່. ກະສຳລັບການກະກຽມເນາະ ມັນບໍ່ແມ່ນວ່າຕົວຂອງເຮົາເອງ ແບບວ່າເຮົາເຮັດເອງ ກະກຽມເອງ ຄິດໄປເອງ ແຕ່ທາງສະຖານທູດເພິ່ນໄດ້ມີ ເຂົາເອີ້ນວ່າມີລິສ ມີລາຍການມາໃຫ້ເຮົານະເຮັດຕາມນັ້ນ. ສະນັ້ນແລ້ວ ໃນຄລິບວິດີໂອກ່ອນເນາະ ທີ່ເຮົາໄດ້ເວົ້າວ່າ ການກະກຽມເອກະສານ ການເຮັດວີຊານະ ກະກຽມເອກະສານ ຖາມວ່າຍາກບໍ່? ມັນກະບໍ່ແມ່ນວ່າຍາກ ແລະ ກະບໍ່ແມ່ນວ່າງ່າຍ. ເປັນຫຍັງຄືວ່າຊັ້ນ? ມັນບໍ່ຍາກ ແມ່ນເຂົາເຈົ້າມີລາຍການ ຫຼືວ່າມີລິສໃຫ້ເຮົາເຮັດຕາມນັ້ນແລ້ວ ຂໍພຽງແຕ່ເຮົາໃຫ້ເຮັດເອກະສານ ກະກຽມເອກະສານທີ່ເຂົາເຈົ້າຕ້ອງການນັ້ນ ໃຫ້ມັນຄົບເທົ່ານັ້ນເນາະ ກໍພໍ. ແຕ່ວ່າການທີ່ແບບວ່າມັນຍາກ ຍາກຫຍັງ? ຍາກກໍຄືຕ້ອງແລ່ນເອກະສານ ເຮັດນັ້ນເຮັດນີ້ ເສຍເງິນ ໂດຍສະເພາະແມ່ນເຮົາຈະມາອະທິບາຍໃນຊຸດນີ້ວ່າ ເອກະສານຂອງເຮົາມັນຕ້ອງໄດ້ກະກຽມຫຍັງແດ່. ແຕ່ທຳອິດເນາະ ໂອ້ ຢາກຈະເວົ້າກ່ອນ ອັນນີ້ແມ່ນເອກະສານທັງໝົດທີ່ເຮົາໄດ້ກະກຽມ ແລະ ເກັບໄວ້ ໂຕຕອນທີ່ເຮົາໄດ້ກະກຽມ ເຮົາໄດ້ເກັບໄວ້ ແລະ ກໍໄດ້ຖືມານຳເນາະ. ກະກ່ອນອື່ນເນາະ ຕອນມື້ທີ່ແມ່ເນາະ ໄດ້ສົ່ງອີເມວມາໃຫ້ເຮົາວ່າຕຽມຕົວນັດສຳພາດ ເພິ່ນໄດ້ ອີ່ຫຍັງເກາະ ເຂົາເອີ້ນວ່າເຄສຂອງເຮົາ ກໍລະນີຂອງເຮົາຫັ້ນນະ ໄດ້ຮັບແລ້ວ ແລະ ຕຽມຕົວນັດສຳພາດ ເຊິ່ງວ່າທາງແມ່ເນາະ ເພິ່ນກໍໄດ້ສົ່ງຂໍ້ມູນມາໃຫ້ເຮົາ. ດຽວເຮົາຊິເປີດໃຫ້ເບິ່ງ ຖ້າແປັບໜຶ່ງເດີ. ໂອເຄ ເອກະສານກະກຽມແລ້ວ. ກໍຄືວ່າ ກ່ອນອື່ນຢາກຈະເວົ້າໃຫ້ຟັງວ່າ ແມ່ເຮົາເນາະ ໄດ້ແລ່ນກໍລະນີຂໍວີຊາໃຫ້ລູກຫັ້ນນະ ແມ່ນເພິ່ນໄດ້ໄປແລ່ນນຳທະນາຍຄວາມທີ່ ທະນາຍທີ່ເຂົາເຈົ້າ ອີ່ຫຍັງເກາະ ຮັບແລ່ນເອກະສານກ່ຽວກັບເລື່ອງຮັບປະກັນຄົນໂດຍສະເພາະເທົ່ານັ້ນ ເພາະວ່າບໍ່ຢາກແລ່ນເອງ ເພາະວ່າສ່ຽງຕໍ່ການຜິດພາດ. ສະນັ້ນເພິ່ນຈຶ່ງຈ້າງທະນາຍຄວາມເນາະ. ແຕ່ສຳລັບກໍລະນີຂອງເຮົາທີ່ເຮົາອອກມາເວົ້າໂຕນີ້ເນາະ ຢ່າໃຫ້ຖືເປັນແບບວ່າເປັນຫຼັກຖານ ເປັນສິ່ງທີ່ອ້າງອີງ ແລະ ຄືເຮົາເວົ້າແຫຼະໃນຄລິບກ່ອນວ່າ ເຮົາບໍ່ແມ່ນທະນາຍ ແລະ ກໍບໍ່ແມ່ນທະແນະ ແມ່ນທະແນະແນະນຳ ແຕ່ເປັນພຽງແຕ່ຜູ້ເລົ່າປະສົບການຊື່. ສະນັ້ນ ຂໍໃຫ້ຟັງ ແລະ ພິຈາລະນາໃນເຄສຂອງເຮົາ ເຊິ່ງເຮົາຢາກຈະມາແບ່ງປັນໃນສິ່ງທີ່ເຮົາໄດ້ປະສົບຜ່ານມາ ເພື່ອໃຫ້ທຸກຄົນໄດ້ຮູ້ໃນກໍລະນີທີ່ເຮັດວີຊາ ພໍ່ແມ່ຮັບປະກັນລູກເດີ. ກ່ອນອື່ນເນາະ ແມ່ນ ອັນນີ້ແມ່ນອີເມວທາງແມ່ເນາະ ກໍຄືທາງທະນາຍນະ ເພິ່ນໄດ້ສົ່ງມາໃຫ້ແມ່ ແລະ ແມ່ກໍຜ່ານມາໃຫ້ເຮົາ ກະໝາຍຄວາມວ່າໃຫ້ເຮົາກະກຽມແດ່. ຢູ່ໃນນີ້ເນາະ To do list for immigrant visa interview ໝາຍຄວາມວ່າສິ່ງທີ່ຈະຕ້ອງໄດ້ເຮັດ ມັນກໍມີ step 1 step 2 ຂັ້ນຕອນທີ 1 ຂັ້ນຕອນທີ 2. ຂັ້ນຕອນທີ 1 ເນາະ ແມ່ນ ກ່ອນອື່ນກໍແມ່ນ medical exam and vaccination ໝາຍຄວາມວ່າຂັ້ນຕອນທຳອິດທີ່ຈະຕ້ອງໄດ້ເຮັດກ່ອນໝູ່ກໍຄືໄປອີ່ຫຍັງເກາະ ກວດສຸຂະພາບ ໄປກວດສຸຂະພາບ ແລະ ສັກວັກຊີນປ້ອງກັນເນາະ. ອັນນີ້ແມ່ນແນ່ນອນ ຄືທີ່ເຮົາໄດ້ຮູ້ຈັກວ່າ ການທີ່ເຮົາຈະມາອາເມລິກາ ຫຼື ປະເທດອື່ນໆ ອັນນີ້ບໍ່ຮູ້ເນາະ ບໍ່ຮູ້. ແຕ່ວ່າກ່ອນທີ່ເຮົາຈະມາອາເມລິກາ ເຮົາຈະຕ້ອງໄດ້ກວດສຸຂະພາບກ່ອນ. ກວດສຸຂະພາບ ຢູ່ໃນທີ່ນີ້ເນາະ ເພິ່ນໄດ້ເວົ້າວ່າ ສິ່ງທີ່ຈະຕ້ອງໄດ້ກະກຽມເພື່ອໄປກວດສຸຂະພາບ ບໍ່ແມ່ນເຮັດວີຊາເດີ. ອັນນີ້ແມ່ນຂັ້ນຕອນທີ 1 ມັນມີສອງຂັ້ນຕອນ ກໍຄືກວດສຸຂະພາບກ່ອນ ແລະ ຫຼັງຈາກນັ້ນຂັ້ນຕອນທີ 2 ແມ່ນຕຽມແລ່ນເອກະສານເພື່ອເອົາຫຼັກຖານຢັ້ງຢືນໃນກ່ອນທີ່ຈະໄປສຳພາດ. ອໍ ລືມບອກ ເວລາທີ່ເຮົາໄດ້ ຕັ້ງແຕ່ມື້ທຳອິດທີ່ເຮົາໄດ້ຮັບຈົດໝາຍ ຮັບອີເມວເນາະ ວ່າໃຫ້ຕຽມຕົວນັດສຳພາດ ທາງສະຖານທູດເພິ່ນໃຫ້ກະກຽມເວລາໃຫ້ແກ່ເຮົາແມ່ນ 2 ເດືອນ. ແຕ່ບາງກໍລະນີ ບາງເຄສກໍບໍ່ຮູ້ວ່າແມ່ນດົນປານໃດ ເພາະວ່າ 2 ເດືອນນີ້ແມ່ນໃຫ້ເຮົາກະກຽມທຸກສິ່ງທຸກຢ່າງເອກະສານ. ແຕ່ຖ້າກໍລະນີທີ່ 2 ເດືອນນີ້ເຮົາບໍ່ພ້ອມ ຫຼືເກີດອຸບັດຕິເຫດ ຫຼືເອກະສານບໍ່ພ້ອມອີ່ຫຍັງເນາະ ຫຼືວ່າການແລ່ນເຮັດພາສປອດ ຫຼືອື່ນໆ ຫຼືວ່າມີຫຼາຍເງື່ອນໄຂ ເຮົາກໍສາມາດທີ່ຈະໂທອັນນ່າ ບອກເລື່ອນນັດ ໂທເລື່ອນນັດກັບອັນນ່າ ສະຖານທູດໄດ້. ອັນນີ້ກໍລະນີທີ່ແບບວ່າຖ້າເຮົາມີບັນຫາເນາະ. ແຕ່ກໍຢາກຈະມາເວົ້າໃຫ້ຟັງວ່າ ຂັ້ນຕອນທີໜຶ່ງ ຂັ້ນຕອນກວດສຸຂະພາບ ເພິ່ນໄດ້ບອກວ່າມີຫຍັງແດ່ເນາະ. ເພິ່ນບອກວ່າສິ່ງທີ່ຈະຕ້ອງໄດ້ກະກຽມເພື່ອໄປກວດສຸຂະພາບ ແລະ ສັກວັກຊີນເນາະ ໜຶ່ງແມ່ນວີຊາອິນເຕີວິວ ຈົດໝາຍທີ່ແບບວ່ານັດສຳພາດເນາະ ຈາກ NVC. ອັນນີ້ຈົດໝາຍນັດສຳພາດຈາກ NVC ໝາຍຄວາມວ່າຫຍັງ? ອັນນີ້ເນາະ ແມ່ນຈົດໝາຍນັດສຳພາດຂອງ NVC ໂຕນີ້ແມ່ນທາງສະຖານທູດເພິ່ນຈະສົ່ງໃຫ້ເຮົາ ຫຼືວ່າທາງແມ່ ຫຼືວ່າທາງທະນາຍຄວາມເລີຍເນາະ ວ່າເຮົາຕ້ອງເອົາໂຕນີ້ ຕ້ອງເອົາໂຕນີ້ເນາະ ເພາະວ່າມັນຈະມີລະຫັດ ມີນຳເບີ ມີບອກວ່າໃບນັດສຳພາດໂຕນີ້ເນາະ ຫຍັງກໍເພິ່ນສົ່ງມາທາງອີເມວຫັ້ນນະ ວ່າການນັດສຳພາດເຄສນີ້ເນາະ ແມ່ນລະຫັດເທົ່ານີ້ ເທົ່ານີ້ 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 ແລະ ຫຼັງຈາກນັ້ນໃຫ້ເຮົາພຣິ້ນອອກມາ ສົ່ງເປັນທາງອີເມວແຫຼະ ແຕ່ໃຫ້ເຮົາພຣິ້ນອອກມາ ເພື່ອເອົາໂຕນີ້ເນາະໄປຢັ້ງຢືນໃຫ້ໂຮງໝໍ. ການກວດສຸຂະພາບຂໍວີຊາຖາວອນເດີ ວີຊາຖາວອນມາອາເມລິກາ ກໍຄືທາງສະຖານທູດເພິ່ນຕ້ອງແບບວ່າເນັ້ນໜັກເນັ້ນໜາໃຫ້ເຮົານັ້ນຕ້ອງໄດ້ໄປກວດສຸຂະພາບ ແລະ ເຮົາຕ້ອງເອົາໂຕນີ້ເນາະ ໂຕຫຼັກຖານໂຕນີ້ເນາະ ຈາກສະຖານທູດ ເພື່ອໄປໂຮງໝໍ ໄປຢັ້ງຢືນວ່າເຮົາໄດ້ຮັບ ຫຍັງກໍ ເຂົາເອີ້ນວ່າ ໄດ້ຖືກນັດສຳພາດຈາກສະຖານທູດແທ້ໆ. ແລ້ວການກວດສຸຂະພາບເນາະ ກໍບໍ່ແມ່ນວ່າໄປໂຮງໝໍນັ້ນໂຮງໝໍໃດກໍໄດ້ ແລ້ວກໍເຮັດໃບອອກມາ ແລ້ວເພື່ອມາຢັ້ງຢືນ ເພື່ອເອົາໄປຢັ້ງຢືນໃຫ້ແກ່ອັນທາງສະຖານທູດໃນມື້ສຳພາດນັ້ນ ອັນນີ້ບໍ່ແມ່ນເດີ ບໍ່ແມ່ນ ເພາະວ່າຢູ່ໃນທີ່ນີ້ເພິ່ນໄດ້ຢັ້ງຢືນຢ່າງຄັກແນ່ວ່າໂຮງໝໍໃດ. ກະພວກເຮົາຈະບໍ່ເວົ້າເຖິງກ່ຽວກັບໂຮງໝໍເນາະ ເພາະວ່າບໍ່ຢາກກ່າວເຖິງ ແຕ່ວ່າບໍ່ຢາກອ້າງອີງເຖິງ ຢ້ານວ່າມັນຊິຜິດ ມີບັນຫາໜ້ອຍໜຶ່ງ ກໍຄືໂຮງໝໍທີ່ມັນຈະແຈ້ງດອກ ມັນຈະແຈ້ງດອກວ່າໄປໂຮງໝໍໃດ ກະມີແຕ່ບອກວ່າເປັນໂຮງໝໍໄທທີ່ຢູ່ໃກ້ໆສະໜາມບິນເທົ່ານັ້ນ. ມີແຕ່ເວົ້າຈັ່ງຊັ້ນເນາະ ໂຮງໝໍໄທທີ່ຢູ່ໃກ້ໆສະໜາມບິນ ແລະ ໄປໂຮງໝໍອື່ນກໍບໍ່ໄດ້ ເພາະວ່າເພິ່ນບອກຢູ່ໃນທີ່ນີ້ຢ່າງຈະແຈ້ງວ່າແມ່ນໂຮງໝໍໃດ. ແຕ່ວ່າສຳລັບໂຮງໝໍເພິ່ນມີສ່ວນກ່ຽວຂ້ອງຫຍັງກັບສະຖານທູດ ອັນນີ້ເຮົາບໍ່ຮູ້ເດີ ແລະ ເຮົາກໍຈະບໍ່ໄປກ່າວເຖິງ. ກະອັນນີ້ເນາະ ແມ່ນຫຼັກຖານຢັ້ງຢືນວ່າເຮົາໄດ້ຮັບສຳພາດ ຖືກນັດສຳພາດຈາກສະຖານທູດອາເມລິກາແທ້ໆ ແລ້ວເອົາໂຕນີ້ໄປຢັ້ງຢືນໃຫ້ກັບທາງໂຮງໝໍ ໂຮງໝໍເພິ່ນຈຶ່ງຈະຫຍັງກໍ ກວດໃຫ້. ບໍ່ແມ່ນວ່າເຮົາຊິໄປເວົ້າວ່າ ໂອ້ ຂ້ອຍຢາກກວດເພື່ອມາອາເມລິກາ ເພິ່ນບໍ່ຮັບ ຈັ່ງໃດເພິ່ນກໍບໍ່ກວດ. ຄັນຊິເວົ້າວ່າ ໂອ້ ຂ້ອຍມີເງິນມີຫຍັງ ອັນນີ້ກໍແມ່ນເພິ່ນບໍ່ຮັບ. ກໍລະນີທີ່ແບບວ່າເຮົາໄປກວດສຸຂະພາບສ່ວນຕົວ ອັນນັ້ນກໍລະນີໜຶ່ງ ກໍລະນີໜຶ່ງເດີ. ເປັນຫຍັງຄືວ່າຊັ້ນ? ເພາະວ່າເພິ່ນຕ້ອງກວດເນາະວ່າເຄສໂຕນີ້ ລະຫັດໂຕນີ້ ຫຼັງຈາກທີ່ເພິ່ນເຮັດກວດສຸຂະພາບແລ້ວ ເພິ່ນກໍສົ່ງໄປທາງສະຖານທູດໂດຍກົງເລີຍ. ແຕ່ກ່ອນເນາະ ແມ່ນຫຼັງຈາກທີ່ກວດສຸຂະພາບແລ້ວ ເພິ່ນຈະເຮັດມີຊອງຈົດໝາຍ. ຖ້າວ່າກໍລະນີທີ່ໃສ່ຊອງຈົດໝາຍ ແລະ ປິດຜະນຶກຊອງຈົດໝາຍແລ້ວ ຢູ່ໃນຫັ້ນເພິ່ນຂຽນບອກວ່າຫ້າມເປີດ ຫ້າມເປີດເດັດຂາດຈົນກວ່າຈະໄດ້ໄປສຳພາດຢູ່ສະຖານທູດອາເມລິກາເນາະ ທີ່ປະຈຳຢູ່ວຽງຈັນນະ. ແລ້ວຕອນນັ້ນຫຍັງເກາະ ເຈົ້າໜ້າທີ່ທາງຢູ່ໃນສະຖານທູດຈຶ່ງມີສິດທີ່ຈະເປີດເບິ່ງໄດ້ ຖ້າວ່າການກວດສຸຂະພາບຂອງເຮົາມາຢູ່ໃນຊອງເນາະ. ແຕ່ເນື່ອງຈາກວ່າດຽວນີ້ເນາະ ມັນເປັນເທັກໂນໂລຢີໃໝ່ແລ້ວ ເຂົາເຈົ້າແບບວ່າສະໝັກເປັນທາງອອນລາຍ ເປັນທາງອິນເຕີເນັດ ແລ້ວກໍອິເລັກໂທຣນິກແມ່ນແລ້ວ ເປັນທາງອິເລັກໂທຣນິກ ແລ້ວກໍສົ່ງເຂົ້າໄປສະຖານທູດໂດຍກົງເລີຍ. ສະນັ້ນເພິ່ນຈຶ່ງແບບວ່າບໍ່ມີເອກະສານຫຍັງເປັນຊອງ ມີຫຍັງມາຍົງມາແຍງຫຼາຍເນາະ. ອັນນີ້ ອັນທີໜຶ່ງກໍຄືເພິ່ນຕ້ອງການວ່າໃບນັດສຳພາດ ໃບຈົດໝາຍນັດສຳພາດ ຫຼືວ່າອີເມວນັດສຳພາດຈາກ NVC ໂຕນີ້ເນາະ ແມ່ນໃບນັດສຳພາດຈາກ NVC. ຫຼາຍຄົນກໍຊິເຂົ້າສົງໄສວ່າ NVC ແມ່ນຫຍັງ? ແມ່ນ The National Visa Center ກໍໄປແປເອົາ. ແລະ ອັນທີສອງແມ່ນເພິ່ນຢາກໄດ້ຫຍັງ? ເພິ່ນຢາກໄດ້ແບບຟອມ DS 260 confirmation. ມັນແມ່ນຫຍັງ? ມັນໝາຍຄວາມວ່າ confirmation ແປວ່າການຢັ້ງຢືນ ຫຼັກຖານຢັ້ງຢືນເນາະ ຈາກ DS 260 DS 260 ຢັ້ງຢືນໂຕນີ້ແມ່ນຢັ້ງຢືນວ່າເຮົາໄດ້ຈ່າຍເງິນ ເຮົາໄດ້ຫຍັງເກາະ ຈ່າຍເງິນເພື່ອເຮັດ ແລ່ນເອກະສານຂໍວີຊາ ໂດຍສະເພາະແມ່ນ DS-260 ມັນກໍມີ DS-160 ແລະ DS ອື່ນໆ ແມ່ນຕາມແຕ່ກໍລະນີ ແຕ່ລະເຄສເນາະ ໂດຍສະເພາະແມ່ນ DS-160 ອັນນີ້ແມ່ນກໍລະນີແບບມາຊົ່ວຄາວ ຂໍວີຊາຊົ່ວຄາວ ແຕ່ DS-260 ອັນນີ້ແມ່ນກໍລະນີແມ່ນເຮັດວີຊາຖາວອນ ແບບວ່າມາຢູ່ຖາວອນ ບໍ່ວ່າຈະເປັນພໍ່ແມ່ຮັບປະກັນລູກ ລູກຮັບປະກັນພໍ່ແມ່ ຫຼືຄູ່ໝັ້ນ ຫຼືອື່ນໆ ອັນນີ້ແມ່ນກໍລະນີທີ່ແບບຢັ້ງຢືນວ່າເຄສຂອງເຮົາໄດ້ຮັບການຈ່າຍເງິນອີ່ຫຍັງທຸກສິ່ງທຸກຢ່າງອີ່ຫຍັງລຽບຮ້ອຍແລ້ວ. ອັນນີ້ແມ່ນທາງສອງເອກະສານນີ້ເນາະ ສຳຄັນ ຖ້າບໍ່ມີໂຮງໝໍເຂົາເຈົ້າຈະບໍ່ຮັບ ແລະເຮົາຍັງຕ້ອງໄດ້ເອົາຫຼັກຖານຢັ້ງຢືນນີ້ໄປໃນມື້ນັດສຳພາດອີກດ້ວຍ. ອັນນັ້ນເອກະສານທີສອງທີ່ເຮົາຈະຕ້ອງໄດ້ຢັ້ງຢືນ ແລະບັດນີ້ຕໍ່ໄປແມ່ນເພິ່ນຢູ່ນີ້ເພິ່ນຂຽນວ່າພາສປອດ ພາສປອດ ແນ່ນອນເນາະ ມັນກໍຕ້ອງໄດ້ເອົາພາສປອດຂອງເຮົາຢູ່ແລ້ວ ເພື່ອຢັ້ງຢືນວ່າແມ່ນຄົນຄົນນີ້ ແລະພາສປອດເນາະ ທາງໂຮງໝໍເພິ່ນກໍຕ້ອງໄດ້ກວດ ແລະກໍຕ້ອງແມ່ນຮູ້ວ່າພາສປອດແມ່ນໝາຍເລກໂຕນີ້ ໂຕນີ້ ໂຕນີ້ ບຸກຄົນໂຕນີ້ ຊື່ຄົນນີ້ ແມ່ນແທ້ບໍ່ ມັນຕ້ອງໄດ້ກ່ຽວຂ້ອງກັນຢູ່ແລ້ວ ແລະຢູ່ໃນນີ້ເພິ່ນບອກວ່າເອົາທັງເກົ່າແລະໃໝ່ໄປພ້ອມ. ເປັນຫຍັງໂຕເກົ່າຫຼືໃໝ່? ເພາະວ່າກໍລະນີທີ່ແບບວ່າບາງເທື່ອແບບວ່າຄົນທີ່ຮັບປະກັນຢູ່ອາເມລິກາເນາະ ທີ່ຈະຮັບປະກັນຄົນທີ່ຢູ່ລາວ ບາງເທື່ອແມ່ນຮັບໃນກໍລະນີທີ່ເປັນແບບວ່າຮັບປະກັນແລ່ນເອກະສານນະ ແມ່ນຕອນທີ່ຍັງພາສປອດນະຍັງບໍ່ໝົດອາຍຸ ແຕ່ຫຼັງຈາກນັ້ນໃນໄລຍະທີ່ລໍຖ້າເນາະ ຊ້ຳພັດພາສປອດນະໝົດອາຍຸແລ້ວ ແລະຄົນທີ່ຖືກຮັບປະກັນກໍຕ້ອງໄປແລ່ນພາສປອດໃໝ່ຫັ້ນນະ. ສະນັ້ນຈະຕ້ອງໄດ້ເອົາໂຕເກົ່າກັບໂຕໃໝ່ໄປຢັ້ງຢືນນຳ ເຊິ່ງວ່າຖືກກໍລະນີຂອງເຮົາເລີຍ. ດຽວເຮົາຈະອະທິບາຍໃຫ້ຟັງວ່າຕອນທີ່ເຮົາແລ່ນພາສປອດເນາະ ອັນທີສີ່ແມ່ນເອົາກຽມຮູບ ຮູບສຳລັບຮູບຂາວດຳເນາະ ຮູບອັນນະ ຮູບອັນຫຍັງເກາະ ຖ່າຍພາສປອດຫັ້ນນະ ຮູບອັນນະ 5 ຄູນ 5 ນະ 5 ຄູນ 5 ຊັງຕີແມັດຫັ້ນນະ ເອົາກະກຽມໄປນຳສີ່ໃບ ແລ້ວກໍເປັນຮູບທີ່ບໍ່ແມ່ນວ່າ ບໍ່ແມ່ນກາຍ 6 ເດືອນ ຫຼື 1 ປີ ບໍ່ແມ່ນເນາະ ຕ້ອງເອົາໃໝ່ໆສົດໆເລີຍ. ບັດນີ້ການຖ່າຍຮູບກໍເຊັ່ນດຽວກັນ ຢາກຈະອະທິບາຍໃຫ້ຟັງວ່າ ເວລາທີ່ເຮົາໄປຖ່າຍຮູບເພື່ອເຮັດວີຊາ ຫຼືອື່ນໆເນາະ ຮູບຈະຕ້ອງເປັນຮູບທີ່ແບບວ່າບໍ່ມີການຕັດຕໍ່. ໝາຍຄວາມວ່າຫຍັງ? ໝາຍຄວາມວ່າເວລາເຮົາໄປຖ່າຍຮູບ ເຮົາຈະຕ້ອງໄດ້ບອກເຂົາເຈົ້າວ່າເຮົາຖ່າຍຮູບເຮັດພາສປອດ ແລະບາງຮ້ານເນາະ ທີ່ເຂົາເຈົ້າມີປະສົບການ ເຂົາເຈົ້າຈະເຂົ້າໃຈ ກໍຄືເຮົາບໍ່ຕ້ອງອະທິບາຍຫຍັງຫຼາຍເນາະ ກໍຄືຫ້າມມີການຕັດຕໍ່. ໝາຍຄວາມວ່າຫຍັງ? ໝາຍຄວາມວ່າບາງຮ້ານເນາະ ເຂົາເຈົ້າຕັດເອົາອັນນະ ຄໍເຮົາ ແລ້ວກໍ ບໍ່ແມ່ນຕັດເອົາຄໍ ຕັດເອົາອັນນະ ເສື້ອເອົາສູດມາໃສ່ ແປະໃສ່ໂຕນີ້ ເຊິ່ງວ່າໂຕນີ້ຫ້າມ. ແຕ່ວ່າແບັກກຣາວທາງຫຼັງເນາະ ແນ່ນອນມັນກໍຕ້ອງໄດ້ເຮັດເປັນພື້ນສີຂາວ ມັນກໍຕ້ອງມີການແບບວ່າຕັດຕໍ່ ໂຕນີ້ບໍ່ວ່າກັນ ແຕ່ໝາຍຄວາມວ່າໜ້າຂອງເຮົາ ຄໍຂອງເຮົາ ໂຕຂອງເຮົາກັບເສື້ອຕ້ອງເປັນຕ່ອນດຽວກັນ. ໂຕນີ້ຕ້ອງລະວັງເດີ ໂດຍສະເພາະແມ່ນໄປຮ້ານຖ່າຍຮູບທີ່ເຂົາເຈົ້າແບບວ່າອັນນະ ບໍ່ມີປະສົບການນະ ກະເຮົາຕ້ອງອະທິບາຍໃຫ້ເຂົາເຈົ້າຟັງວ່າແບັກກຣາວແນວໃດກໍໄດ້ ແບັກກຣາວສີຂາວເນາະ ແຕ່ຫ້າມຕັດຕໍ່ເອົາຊຸດອື່ນມາໃສ່ ບໍ່ ເອົາຊຸດໃດຊຸດນັ້ນເລີຍ. ອັນນີ້ແມ່ນຮູບເນາະ ສີ່ໃບ ແລ້ວກໍຕໍ່ໄປແມ່ນ a copy of your immunization records if available ໝາຍຄວາມວ່າອີ່ຫຍັງເກາະ ເຂົາເອີ້ນວ່າຈັ່ງໃດວະ ບັນທຶກການກວດສຸຂະພາບຂອງເຮົາ ຖ້າວ່າເປັນໄປໄດ້. ຖ້າສົມມຸດວ່າເຮົາເປັນຄົນທີ່ແບບວ່າກວດສຸຂະພາບປະຈຳປີຢູ່ແລ້ວນະ ຖ້າເປັນໄປໄດ້. ເປັນຫຍັງຄືວ່າຊັ້ນ? ເພາະວ່າເວລາເຮົາໄປອັນນະ ກວດສຸຂະພາບເນາະ ທ່ານໝໍຈະເຊັກເບິ່ງວ່າເຮົາມີພູມຕ້ານທານອັນໃດແດ່ ເຮົາໄດ້ຜ່ານການສັກຢາໂຕໃດແດ່. ຖ້າວ່າເຮົາສັກຢາໂຕໃດໂຕໜຶ່ງແລ້ວ ເຮົາກໍບໍ່ຈຳເປັນຕ້ອງສັກອັນນັ້ນອີກເນາະ. ອັນນີ້ແມ່ນອັນນະ ເປັນສິ່ງທີ່ໝໍຕ້ອງການ. ແຕ່ຖ້າວ່າເຮົາເປັນຄົນທີ່ແບບວ່າບໍ່ເຄີຍ ແບບວ່າ ອຸ້ຍ ສັກຢາຕັ້ງແຕ່ນ້ອຍ ແຕ່ດົນແຕ່ກີ້ແຕ່ກ່ອນ ເຮົາ ອັນນະ ຄືກໍລະນີຂອງເຮົາເອງເນາະ ເຮົາກໍເວົ້າກັບໂຮງໝໍວ່າ ໂອ້ ກໍບໍ່ຈື່ວ່າເຄີຍສັກຢາຫຍັງແດ່ ມັນແຕ່ດົນແຕ່ນ້ອຍແລ້ວ. ບັດນີ້ທ່ານໝໍກໍວ່າ ບໍ່ເປັນຫຍັງ ເຮົາຊິກວດ. ຫຼັງຈາກທີ່ກວດແລ້ວແນ່ນອນ ທ່ານໝໍເພິ່ນກໍບອກວ່າ ຕ້ອງສັກຢາໂຕນີ້ ໂຕນີ້ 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 ໂຕນີ້ເດີ. ແລະກໍກະກຽມ pay medical examination fees ໂອ້ ອັນນີ້ສຳຄັນຫຼາຍ ຕ້ອງໄດ້ກຽມກໍຄືເງິນ. ເພິ່ນຢ້ຳເນາະ. ເປັນຫຍັງຄືຢ້ຳ? ເພາະວ່າມັນກວດສຸຂະພາບກໍບໍ່ແມ່ນວ່າລະດັບແສນສອງແສນ. ດຽວຊິເວົ້າໃຫ້ຟັງ. ອັນນີ້ທັງໝົດເນາະ ຈະຢ້ຳຄືນເດີ ໜຶ່ງ ທັງໝົດທີ່ເຮົາຈະຕ້ອງໄດ້ກະກຽມເນາະ ກໍຄືເພື່ອໄປກວດສຸຂະພາບ ມີຟອມໃບນັດ ຟອມນັດສຳພາດເນາະ ຈາກ NVC National Visa Center ເນາະ. ສອງ ແມ່ນ DS-260 confirmation ແມ່ນໝາຍຄວາມວ່າເປັນຫຼັກຖານຢັ້ງຢືນວ່າ ກໍລະນີນີ້ເຮົາໄດ້ແລ່ນເພື່ອຂໍວີຊາຖາວອນເດີ DS 260 ແມ່ນສຳລັບວີຊາຖາວອນ DS 160 ແມ່ນສຳລັບວີຊາຊົ່ວຄາວ ແລະກໍພາສປອດ ແລະກໍຮູບເຮັດພາສປອດເນາະ ສີ່ໃບ ແລະກໍອີ່ຫຍັງກໍ ໃບກວດສຸຂະພາບທີ່ຜ່ານມາຂອງເຮົາຢູ່ໂຮງໝໍອື່ນໆ ອັນໃດກໍຕາມ ບໍ່ເປັນຫຍັງ. ອັນນີ້ຂຽນວ່າຖ້າໄດ້ ຖ້າບໍ່ໄດ້ກໍບໍ່ເປັນຫຍັງ. ຖ້າເຮົາບໍ່ມີ ເຮົາບໍ່ໄດ້ກວດ ບໍ່ເຄີຍກວດສຸຂະພາບ ຫຼືວ່າໂດນແລ້ວ ເຮົາກໍບໍ່ເປັນຫຍັງ ໄປໃຫ້ໂຮງໝໍ ແລະໂຮງໝໍຈະກວດໃໝ່ເນາະ ແລະກໍເງິນ. ບັດນີ້ຈະມາເວົ້າໃຫ້ຟັງວ່າ ໃນມື້ທີ່ເຮົາໄດ້ກະກຽມຫັ້ນ ກໍຄືພາສປອດ ເຊິ່ງພໍດີເນາະ ພໍດີໃນມື້ປີ 2023 ເນາະ ເປັນມື້ທີ່ເຮົາໄດ້ແລ່ນເອກະສານເພື່ອມາ ແລະເຮົາກໍມາໃນປີ 2023 ພໍດີພາສປອດຂອງເຮົາກໍໃກ້ຈະໝົດໃນເດືອນ 9 ແຕ່ເຮົາແລ່ນເອກະສານໂຕນີ້ທັງໝົດເນາະ ແມ່ນໃນເດືອນ 7 ເພາະວ່າຫຼັງຈາກທີ່ເຮົາໄດ້ຮັບອີເມວຈາກທາງສະຖານທູດອາເມລິການັດສຳພາດເນາະ ແມ່ນທ້າຍເດືອນ 6 ແລ້ວເດືອນ 7 ນີ້ເນາະ ເດືອນ 7 ນີ້ເຮົາກໍໄດ້ໄປເຮັດພາສປອດໃໝ່ ເຊິ່ງເຮົາບໍ່ຢາກຈະເວົ້າເລີຍວ່າຄວາມຫຍຸ້ງຍາກຂອງການເຮັດພາສປອດແມ່ນຫຍັງ ກໍຄືເຮົາໄດ້ຈອງ ແຕ່ເຮົາໄດ້ຈອງຄິວເນາະ ທຸກຄົນຮູ້ວ່າສະພາບມີຫຍັງເກີດຂຶ້ນຫຼັງໃນການເຮັດພາສປອດເນາະ ແລະເຮົາກໍໄດ້ຖືກອີ່ຫຍັງກໍ ຄິວໄວສຸດເນາະ ແມ່ນປະມານທ້າຍເດືອນ 8 ຕົ້ນເດືອນ 9 ເຊິ່ງວ່າເຮົາຈະເຮັດກວດສຸຂະພາບນັ້ນ ມັນຈະບໍ່ທັນ. ເປັນຫຍັງຄືວ່າຊັ້ນ? ເພາະວ່າກ່ອນເວລາທີ່ເຮົາຈະໄປນັດສຳພາດນະ ການກວດສຸຂະພາບຂອງເຮົາ ໄລຍະກວດສຸຂະພາບຂອງເຮົາ ໜ້ອຍທີ່ສຸດຕ້ອງແມ່ນ 1 ເດືອນ. ໝາຍຄວາມວ່າມື້ສຳພາດ ມື້ໄປສຳພາດເນາະ ຢູ່ສະຖານທູດອາເມລິກາ ແລະມື້ທີ່ກວດສຸຂະພາບ ຜົນທີ່ໄດ້ຈາກການກວດສຸຂະພາບນະ ຕ່ຳສຸດຕ້ອງແມ່ນໄລຍະ 1 ເດືອນ ຕ້ອງແມ່ນໄລຍະ 1 ເດືອນ ເຊິ່ງວ່າເພິ່ນໄດ້ໃຫ້ເຮົາກະກຽມ 2 ເດືອນ ແລະເຮົາຮູ້ສຶກວ່າບໍ່ທັນ ແຕ່ຜະເອີນເນາະ ເຮົາສາມາດຕິດຕໍ່ຄົນໄດ້ ແລະເຂົາເຈົ້າກໍສາມາດຈອງຄິວໃຫ້ເຮົາໄດ້ ແລະເຮົາກໍແບບວ່າທັນທີທັນດ່ວນເນາະ ກໍໄປເຮັດພາສປອດເລີຍເນາະ ແລະເຮົາກໍບອກວ່າເຮົາຈ່າຍດ່ວນ ເງິນເທົ່າໃດເຮົາບໍ່ວ່າຊະ 2.5 ລ້ານ ຫຼືອີ່ຫຍັງກໍຕາມແຕ່ບໍ່ເປັນຫຍັງ ເຮົາເວົ້າແທ້ໆ 2.5 ລ້ານ ແລະເຮົາກໍໄດ້ຫຍັງກໍໄປ ໂອເຄ ໂອເຄ ຂ້ອຍດ່ວນເດີ ຂ້ອຍດ່ວນ ເຊິ່ງວ່າເຮັດພາສປອດນະປະມານ 1 ອາທິດ ແຕ່ສຸດທ້າຍ 1 ອາທິດກໍແລ້ວ 2 ອາທິດກໍແລ້ວ ແລະ 3 ອາທິດຈຶ່ງມາໄດ້ ເຊິ່ງວ່າ 3 ອາທິດກໍຢູ່ໃນກໍລະນີທີ່ແລ່ນເຮັດພາສປອດທຳມະດາ ກະບໍ່ເປັນຫຍັງເນາະ ກະເສຍເງິນໄປ ກະແນວມັນຈຳເປັນເດ້ ເພາະວ່າກະຢາກຈະເປັນອຸທາຫອນເນາະ ສຳລັບຜູ້ໃດທີ່ພາສປອດໃກ້ຈະໝົດອາຍຸແລ້ວ ກະບໍ່ຕ້ອງຖ້າໃຫ້ມັນໝົດ ຫຼືວ່າຫຍັງເນາະ ໄປເຮັດໄປໂລດ ເພື່ອກໍລະນີທີ່ແບບວ່າຈຳເປັນຟ້າວດ່ວນ ຄືກໍລະນີຂອງເຮົາ ເຮົາກະເຮັດຫຍັງບໍ່ໄດ້ກະຢ່າເທາະ. ແລະບັດນີ້ເຮົາຈະອະທິບາຍໃຫ້ຟັງວ່າ ເວລາອັນນ່າ ເຮົາໄປກວດສຸຂະພາບຫັ້ນນະ ຫຼັງຈາກທີ່ເຮົາກຽມເອກະສານໂຕນີ້ເນາະ ແລະເຮົາໄດ້ໂທ ຕ້ອງໂທນັດກ່ອນ ຕ້ອງໂທໄປຫາໂຮງໝໍກ່ອນ ນັດວ່າ ເຄສຂອງຂ້ອຍໂຕນີ້ ໂຕນີ້ ແລະເພິ່ນກໍຖາມວ່າ ມີໃບອັນນີ້ບໍ່ ມີໃບ NVC ບໍ່ ມີໃບ DS 260 ບໍ່ ເຮົາກໍຕອບວ່າມີ ເພິ່ນກໍບອກວ່າພາສປອດນຳເດີ ຮູບນຳເດີ ມີ ແລ້ວເຮົາກໍນັດວ່າມື້ນີ້ ມື້ນີ້ເດີ ແລະຫຼັງຈາກນັ້ນທີ່ນັດແລ້ວເຮົາກໍຕຽມຕົວແລ້ວເນາະ ແຕ່ວ່າເພິ່ນກໍໂທມາເລື່ອນນັດວ່າ ໂອ້ ຂໍເລື່ອນນັດເປັນມື້ນັ້ນມື້ນີ້ໄດ້ບໍ່ ເພາະວ່າກໍລະນີຂອງອັນນ່າທ່ານເນາະ ພວກເຮົາຍັງຕ້ອງໄດ້ສັ່ງຈອງອັນວັກຊີນກ່ອນ. ບັດນີ້ ແລະເຮົາກໍຖາມວ່າວັກຊີນທີ່ເຮົາຈະຕ້ອງໄດ້ສັກມີຫຍັງແດ່ ເພິ່ນກໍບໍ່ໄດ້ເວົ້າເນາະ ກະເພິ່ນກໍວ່າ ບອກວ່າອັນນີ້ແມ່ນກໍລະນີທາງໝໍ ແຕ່ວ່າຄ່າໃຊ້ຈ່າຍທັງໝົດ ຄ່າໃຊ້ຈ່າຍທັງໝົດລວມເປັນປະມານ ດຽວເຮົາຊິເອົາບິນໃຫ້ເບິ່ງ. ອັນນີ້ກໍແມ່ນໃບບິນ ໃບບິນໃຫ້ເບິ່ງເນາະ ບໍ່ຮູ້ເດີໂຮງໝໍໃດເດີ ແລະກໍຄ່າໃຊ້ຈ່າຍຄ່າກວດ ກະລວມໆທັງໝົດເນາະ ໃນໄປກວດສຸຂະພາບ ມັນມີສອງເທື່ອກວດເນາະ ກວດທີໜຶ່ງແມ່ນລວມລາຍຈ່າຍທັງໝົດແມ່ນ 6,530,000 ກີບ 6 ລ້ານເນາະ ໄປໂຮງໝໍອື່ນບໍ່ໄດ້ ແລະທາງສະຖານທູດເຈາະຈົງວ່າຕ້ອງແມ່ນໂຮງໝໍນີ້ເທົ່ານັ້ນ 6,530,000 ກີບ. ບັດນີ້ຄ່າກວດເນາະແມ່ນ 2,100,000 ແລະກໍຄ່າ ມັນມີສາມຢ່າງທີ່ເຮົາຈະຕ້ອງໄດ້ສັກ ກໍຄື ໜຶ່ງ ເຂັມທີໜຶ່ງເຮົາບໍ່ຮູ້ເນາະ ບໍ່ຂໍເວົ້າເນາະ ກໍຄື 4 ລ້ານ ເຂັມໂຕຕໍ່ໄປແມ່ນ 114,000 ແລະເຂັມຕໍ່ໄປແມ່ນ 2,500,000 ກໍບໍ່ຮູ້ວ່າ 4 ລ້ານແມ່ນໂຕນີ້ແມ່ນສຳລັບໂຕໃດ. ມັນຄືມາແພງແທ້? ກໍລວມທັງໝົດເນາະ ໄປກວດສຸຂະພາບ ໄປສັກຢາຫຍັງພ້ອມ ລວມທັງໝົດແມ່ນ 6,530,000 ກີບ. ບັດນີ້ເພິ່ນ ຫຼັງຈາກທີ່ສັກຢາແລ້ວໆເນາະ ແລະ ໄປສັກຢາທີສອງ ໄປສັກຢາທີສອງອີກ ເພິ່ນກໍນັດໄປອີກເນາະ ແລະ ເຮົາຄິດວ່າ ທຳອິດເຮົາກໍເຂົ້າໃຈຜິດວ່າ 6,500,000 ນີ້ແມ່ນເບັດເສັດທຸກຢ່າງແລ້ວ ແຕ່ບໍ່ແມ່ນ ບາດໄປສັກຢາຮອບທີສອງ ຕ້ອງໄດ້ຈ່າຍຕ່າງຫາກອີກ ກໍຄື 3,437,500 3,437,500 ລວມກັນທັງໝົດເນາະ ກໍເກືອບ 10 ລ້ານ ເກືອບ 10 ລ້ານ 10 ລ້ານເລີຍ ຄ່ານ້ຳມູກນ້ຳມັນເປັນ 10 ລ້ານເລີຍ ສຳລັບໄປກວດສຸຂະພາບ ໄປສັກຢາສອງເທື່ອ. ອັນນີ້ເນາະ ກໍແມ່ນໂຕທີ່ເວົ້າເລື່ອງວ່າການໄປສັກຢາ ການຕຽມຕົວ. ສະນັ້ນ ຫຼັງຈາກທີ່ເຮົາສັກຢາແລ້ວເນາະ ເພິ່ນກໍມີແບບວ່າ ອີ່ຫຍັງກໍ ອັນນ່າ ຂໍ້ມູນ immunization record ເປັນຂໍ້ມູນກ່ຽວກັບວ່າ ເຮົາໄດ້ກວດສຸຂະພາບ ສັກຢາມີຫຍັງແດ່ ແລະ ຫຼັງຈາກນັ້ນເພິ່ນກໍຖ່າຍຮູບ ແລະ ກໍກໍລະນີນີ້ເພິ່ນກໍສົ່ງ ມັນກໍມີລະຫັດອີ່ຫຍັງກໍພ້ອມຫັ້ນເນາະ ເພິ່ນກໍສົ່ງຂໍ້ມູນຕົວນີ້ນະ ສົ່ງຂໍ້ມູນຕົວນີ້ໄປທາງ ອັນນ່າ ສະຖານທູດໂດຍກົງເລີຍ ສົ່ງໄປທາງສະຖານທູດໂດຍກົງເລີຍ. ສະນັ້ນບໍ່ຈຳເປັນຕ້ອງມີເຈ້ຍມີຫຍັງ ແບບວ່າໃນມື້ນັດສຳພາດເນາະ ທາງສະຖານທູດເພິ່ນກໍຈະຄີເຂົ້າໄປຂໍ້ມູນຂອງເຮົາ ລະຫັດຂອງເຮົາ ແລ້ວມັນກໍຈະອອກມາທັງໝົດເລີຍວ່າເອກະສານຂອງເຮົາໄດ້ກະກຽມຫຍັງແດ່. ເອົາ ອັນນີ້ເນາະ ແມ່ນເຮົາໄດ້ອະທິບາຍກ່ຽວກັບໃນມື້ທີ່ເຮົາໄດ້ກະກຽມເອກະສານ ໃນກະກຽມທີ່ຈະເຮັດ ເພື່ອນັດສຳພາດເນາະ ແມ່ນກະກຽມຂັ້ນຕອນທີໜຶ່ງ ກໍຄືເພື່ອໄປກວດສຸຂະພາບ. ສຳລັບຜູ້ໃດທີ່ຢາກຮູ້ລາຍລະອຽດອີ່ຫຍັງຕ່າງໆ ກໍສາມາດສຶກສາເອງໄດ້. ເຮົາ ຄືເຮົາເວົ້າແຫຼະ ເຮົາຈະເປັນພຽງແຕ່ຜູ້ໃຫ້ປະສົບການ ເລົ່າປະສົບການສຳລັບຂອງເຮົາຊື່ໆ. ໂອ້ ມາຮອດຕອນນີ້ກະ ຄລິບຕົວນີ້ເນາະ ກໍຖືວ່າຍາວເຕີບ. ສຳລັບຄລິບໜ້າ ເຮົາຈະອະທິບາຍກ່ຽວກັບເລື່ອງວ່າໃນມື້ສຳພາດເອກະສານ ບໍ່ແມ່ນ ກ່ອນທີ່ຈະໄປສຳພາດ ເຮົາໄດ້ກະກຽມເອກະສານຫຍັງແດ່. ຕົວນີ້ນີ້ ທຸກຄົນຕ້ອງຕິດຕາມເນາະ ເພາະວ່າຢາກໃຫ້ທຸກຄົນໄດ້ຮູ້ວ່າ ເອະ ມັນຈະຍາກອັນໃດ ມີເອກະສານອັນໃດແດ່ທີ່ເຮົາຕ້ອງໄດ້ກະກຽມ. ສຳລັບຄລິບຕົວນີ້ເນາະ ຂອບໃຈເນາະ ບາຍບາຍ.